ສະບາຍດີນະແມ່. ຮັລໂຫຼ ຮັລໂຫຼ. ມື້ນີ້ຊິມາແກະເຄື່ອງ ແລ້ວກໍຊັກໃຫ້ລູກນ້ອຍ. ໃສ່ ອັນນີ້ຖົງມື. ວ້າ ຖົງມືບໍ່? ນີ້ຖົງມືລູກ. ນີ້ໂບນະ ນີ້ຄືຖົງ ມືລູກຄືຊິສ່ຳນິ້ວຊີ້ພໍ ຫຼືວ່າສ່ຳນິ້ວໂປ້ນີ້ແຫຼະ. ຖົງມືຖົງຕີນ ເດີລູກ. ອ້ວນມາ ເຂົ້າກ້ອງນຳກັນມາ. ອັນນີ້ສີປຸ້ງປິ້ງ. ໃສ່ ນີ້ໂບ. ອັນນີ້ຖົງມືບໍ່? ໃສ່ອັນນີ້ ໃສ່ ເດ້ຖົງຕີນ. ເອີ ຖົງຕີນ. ນີ້ ອັນນີ້ກໍຖົງມື ຖົງຕີນ. ວິທີໃສ່ກໍໃສ່ແລ້ວບໍ່ນີ້ລູກ ບໍ່ແມ່? ໃສ່ສວບໃສ່ແຫຼະ. ຊິບໍ່ຮັດຕີນລູກບໍ່ນີ້? ຮັດຊັ້ນ ມັນຈັ່ງຢູ່. ອັນນີ້ຂອງລູກເດີລູກ. ນີ້ກໍແມ່ນ ດຽວຂໍຟັງ ແຕ່ວ່າຕົວນີ້ຮູ້ສຶກວ່ານຸ້ມກວ່າ ແພງກວ່າ ມັນຈະແພງກວ່າໜ້ອຍໜຶ່ງເນາະ ແຕ່ບໍ່ເປັນຫຍັງເພື່ອລູກ. ນີ້ ນີ້ໝວກ ຕົວນີ້ພໍ່ເລືອກ. ຕົວໃດງາມມັນເລືອກ. ອັນນີ້ມັນເບບີ ແຕ່ວ່າໝໍແນະນຳໃຫ້ໃສ່ບໍ່ ຕົວນີ້ຄືວ່າ ໃສ່ ມັນຢາກຮັດ. ນີ້ຂອງລູກ ເປັນອັນເນື້ອຜ້າ ເປັນນາໂນ ອ່ອນນຸ້ມດີ. ແມ່ນເລີຍ ສອງອັນລະ ມີໝວກອັນໜຶ່ງ ຖົງຕີນເດ້ລູກ ຖົງຕີນ ເຫັນບໍ່ລູກ? ນີ້ໆ ຖົງຕີນເປັນຕາແພງ ມັນຊິຍາວໆເນາະ ລູກ. ແກະເບິດທຸກອັນເລີຍ. ແກະເບິດທຸກອັນເລີຍ. ແກະຊິຊັກ. ນີ້ ພໍລະ ຖົງຕີນຖົງມືຫຼາຍ. ຖົງຕີນຖົງມືຫຼາຍອີ່ຫຼີນີ້. ອັນນີ້ກໍຖົງຫຍັງ? ໃສ່ຖົງຄູ່ມັນເລີຍຊະ. ນີ້ຊະ ນີ້ຖົງຕີນ. ເອີ ອັນນີ້ຖົງມືເນາະ. ນີ້ກໍຊິເປັນຖົງມືລູກ ກໍຊິມີກາກັນຫົມ ແລະ ກາແມງກະບີ້ບໍ່ຮູ້ກັນເນາະ. ມີເກີບພ້ອມລູກ. ມື. ມືບໍ່? ເກີບ ມື ຖົງມື. ເອີ ມີເກີບ ມີຮູບ ມີໂຕໝີ ໂຕໝີ ຄິດວ່າແມງກະເບື້ອ ໂຕໝີນີ້ ແລ້ວກໍມີພາສາອັງກິດນຳ ຂຽນວ່າ summer time ນະ ແມ່ນບໍ່? ລະດູຮ້ອນ. ມີຄັນຫູ ມີຕາເວັນ. ໝວກລູກໂຕນີ້ ໂຕນີ້ ນີ້ ໂຕນີ້ຄັກ ສີຂາວໆ ສີ ຜ້າ ແມ່ນ ນຸ້ມນວນ. ນີ້ເນາະ ໝວກກະຊິມີຫຼາຍ ວິທີໃສ່ກະຊິຄືມັນພັບໄປຊີ້ເນາະ. ອັນນີ້ກະໝວກ ໝວກລູກມີສາມອັນ ມີອັນນີ້ ນີ້ ເນາະ. ນີ້ພໍ່ກັບແມ່ຊິເອົາໄປຊັກ ແລ້ວກະໃສ່ນ້ຳຢາປັບຜ້ານຸ້ມ ໃສ່ນ້ຳຢາປັບຜ້ານຸ້ມ ນ້ຳຢາຊັກ ມັນຊື້ມາພິເສດສະເພາະລູກເລີຍ Little Star ວ່າຊັ້ນ ສຳລັບລູກໂດຍສະເພາະ. ດີນີ້ ຍີ່ຫໍ້ດີນີ້ນະ ນີ້ນຸ້ມເລີຍ. ນີ້ ແລ້ວກະນ້ຳຢາປັບຜ້ານຸ້ມໂຕນີ້ ກິ່ນຫອມ ຫອມ ຫອມ ຫອມອີ່ຫຼີ. ຫອມບໍ່? ກິ່ນຫອມ ຫອມອອກມາເລີຍ. ຫອມເນາະ. ອັນນີ້ຜ້າຫຍັງ? ນາໂນ. ຜ້າຫໍ່ໂຕ ຜ້າຫໍ່ໂຕລູກ. ເນື້ອມັນຈະດີອີ່ຫຼີນີ້ ເນື້ອມັນຈະດີ. ມີກາ ກາໝີ ໂອ້ຍ ແຕ່ວ່າກາໝີມັນນະ ພໍເທົ່ານີ້ກ່ອນ ພໍເທົ່ານີ້ກ່ອນ. ດຽວໃຫ້ແມ່ເອົາໄປຊັກ ແລ້ວຊັກແລ້ວກໍຈະລີດ. ຫຼາຍແນວຢູ່. ຊັກ ເອົາມາເກະ ໃສ່ນ້ຳຢາປັບຜ້ານຸ້ມແລ້ວກໍອົບ. ເອີຍ ບໍ່ແມ່ນ ເຮົາບໍ່ມີເຄື່ອງອົບເນາະ ເຮົາບໍ່ມີໄມໂຄຣເວບ ແລ້ວກໍເອົາມາລີດ ລີດແລ້ວກໍໃສ່ຖັງນີ້ໄວ້ ອຶບ ຖັງນີ້ ຖັງນີ້ໄວ້ລູກ ນຸ້ມໆ ຖັງນີ້ໄວ້ເພື່ອວ່າບໍ່ໃຫ້ຂີ້ຝຸ່ນເຂົ້າ ແລ້ວກໍປິດຝາແບບນີ້ ລັອກນີ້ໄວ້. ມື້ລູກເກີດ ພໍ່ກໍຊິຫິ້ວໄປເລີຍ. ເບີໄປແລ້ວ. ເອົ້າ ພໍເທົ່ານີ້ກ່ອນ.